ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ FC ທີ່ເປັນກຳລັງໃຈແກ່ບ່າວເຕີມມາໂດຍຕະຫຼອດນະ. ເອົາ ຢູ່ໃນຄລິບນີ້ກະບ່າວເຕີມມີເລື່ອງຢາກຊິແຈ້ງໃຫ້ FC ໄດ້ຮັບຊາບນະ ກະຄືດຽວນີ້ອັນຊ່ອງເກົ່າຂອງບ່າວເຕີມນີ້ນະ ກະບໍ່ສາມາດທີ່ຈະໄປຕໍ່ແລ້ວນະທຸກຄົນ. ກໍເລີຍຫັ້ນບ່າວເຕີມກະຢາກເປີດຊ່ອງໃໝ່ນະ. ສາເຫດທີ່ເຮົາບໍ່ສາມາດໄປຕໍ່ກະອັນທີໜຶ່ງກະຄືຊ່ອງເກົ່ານີ້ນະ ຖືກແຮັກບັນຊີ AdSense ນະທຸກຄົນ. ເຮົາບໍ່ສາມາດຈະເຊື່ອມບັນຊີ AdSense ເພາະວ່າບັນຊີ AdSense ໃນຊ່ອງນີ້ກະເຂົາເຈົ້າມີການເຊື່ອມແລ້ວນະ. ກໍເລີຍດຽວນີ້ເຮົາກໍບໍ່ສາມາດຈະໄປຕໍ່ນະທຸກຄົນ. ເມື່ອບໍ່ສາມາດໄປຕໍ່ນະ ກະດຽວນີ້ກໍຍັງຢູ່ໃນລະຫວ່າງຂັ້ນຕອນການແກ້ໄຂນະ. ແຕ່ວ່າເຖິງວ່າເຮົາແກ້ໄຂໄດ້ນະທຸກຄົນ ແຕ່ວ່າເຮົາກໍຍັງບໍ່ໝັ້ນໃຈເລື່ອງຄວາມປອດໄພ ກໍເລີຍອັນຊ່ອງນີ້ເຮົາກໍຢາກຂໍຢຸດສ່ຳນີ້ກ່ອນນະທຸກຄົນ. ຖ້າມື້ໃດເຮົາແກ້ແບບວ່າໝັ້ນໃຈແລ້ວນະ ເຮົາກໍຈະໄປຕໍ່ນະ. ແຕ່ວ່າຖ້າຫັ້ນຍັງບໍ່ໝັ້ນໃຈເທື່ອ ກໍບາງເທື່ອເຮົາກໍຢາກໂຈະເລີຍສ່ຳນີ້ນະທຸກຄົນ. ແຕ່ວ່າດຽວນີ້ເຮົາກໍຢາກມາຊີ້ແຈງໃຫ້ທຸກຄົນກະໄດ້ຮັບຮູ້ນະ ເພື່ອວ່າມີບາງຄົນກໍຍັງຢາກຕິດຕາມບ່າວເຕີມ ແລະ ຢາກເປັນກຳລັງໃຈແກ່ບ່າວເຕີມ ແລະ ວ່າເປັນຫຍັງບ່າວເຕີມຄືງຽບນະ ກໍສາເຫດກໍເປັນແບບນີ້ທຸກຄົນ. ແຕ່ວ່າດຽວນີ້ຫັ້ນບ່າວເຕີມກໍເປີດຊ່ອງໃໝ່ນີ້ແລ້ວນະທຸກຄົນ. ກໍບ່າວເຕີມຄົນດອຍຄືເກົ່ານະ. ຊ່ອງເກົ່າກໍບ່າວເຕີມຄົນດອຍຄືກັນນະທຸກຄົນ. ແຕ່ວ່າດຽວນີ້ເຮົາກໍເປີດຊ່ອງໃໝ່ນີ້ ກະບ່າວເຕີມຄົນດອຍຄືເກົ່ານະ. ຖ້າ FC ຄົນໃດ ຫຼື ພີ່ນ້ອງຄົນໃດທີ່ເຄີຍເປັນກຳລັງໃຈແກ່ບ່າວເຕີມ ເຄີຍຕິດຕາມບ່າວເຕີມ ແຕ່ວ່າຍັງຄິດຮອດຄິດເຖິງ ຍັງເປັນຫ່ວງບ່າວເຕີມຢູ່ ຍັງຮັກບ່າວເຕີມຢູ່ ກໍໃຫ້ມາຕິດຕາມຊ່ອງນີ້ເລີຍນະທຸກຄົນ. ນີ້ບ່າວເຕີມຄົນດອຍນະ ບ່າວເຕີມຄົນດອຍຄືເກົ່ານະ. ຊ່ອງເກົ່າເຮົາຈະປ່ຽນຊື່ອີກໄດ໋ ເຮົາຈະປ່ຽນຊື່ ເຮົາບໍ່ຮູ້ວ່າເຮົາຈະໃສ່ຊື່ອີ່ຫຍັງ ເຮົາກໍຍັງບໍ່ຮູ້. ແຕ່ວ່າຊ່ອງໃໝ່ນີ້ເຮົາກໍຈະໃສ່ບ່າວເຕີມຄົນດອຍຄືເກົ່ານະທຸກຄົນ. ກໍໃຫ້ພີ່ນ້ອງກໍໄປຕິດຕາມຊ່ອງນີ້ເລີຍນະ ເພື່ອຈະໄດ້ເບິ່ງວິຖີຊີວິດຂອງບ່າວເຕີມ ແລະ ຄົນບົນດອຍນະ. ມາຕິດຕາມຊ່ອງນີ້ເລີຍນະທຸກຄົນ. ຜູ້ໃດທີ່ໄດ້ເບິ່ງຄລິບນີ້ນະ ຝາກໃຫ້ຕິດຕາມເປັນກຳລັງໃຈແກ່ບ່າວເຕີມແດ່. ບໍ່ວ່າຄົນທີ່ຕິດຕາມແລ້ວນະ ແຕ່ວ່າຍັງບໍ່ທັນຕິດຕາມນະ ກໍໃຫ້ຝາກໄປຕິດຕາມຊ່ອງນີ້ນະທຸກຄົນ ເພື່ອບ່າວເຕີມຈະມີກຳລັງໃຈໃນການອັບເດດຄລິບໃໝ່ໆນະ. ແລະ ຝາກໃຫ້ພີ່ນ້ອງ ກໍສ່ຳນີ້ແຫຼະ ຢາກມາຊີ້ແຈງໃຫ້ທຸກຄົນໄດ້ຮັບຮູ້ນະ. ໂອເຄ ມີແຕ່ສ່ຳນີ້ແຫຼະທຸກຄົນ ໄປເຈີກັນໃໝ່ EP ຕໍ່ໄປເດີ ບາຍບາຍ.